ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີ. ມື້ນີ້ເຮົາຊິມາເຮັດກະທິທຸກຄົນ ກະທິ ນີ້ທຸກຄົນ ເຮົາຊິມາເຮັດກະທິໝາກສາລີ ຫຼື ສາລີ ເອີຍ ກະທິເຂົ້າໂພດ ນີ້ທຸກຄົນ ຫຼາຍມາກແຮງທຸກຄົນເອີຍ 100 ມີຮອດ 100 ຊັ້ນເນາະ 50,000 ກີບ ແຕ່ວ່າເຮົານັ້ນຕົ້ມໄປອີກນີ້ລະ 14 ໝາກ ແບບວ່າເປັນແບບຄົນຮູ້ຈັກແມ່ນເນາະ ເຂົາກໍເລີຍຕື່ມເຮີ. ນີ້ທຸກຄົນ ແມ່ນນັ້ນລະແກ່ຄັກ ແມ່ນຍັງນ້ອຍ ອັນນີ້ ເອີ ໄດ້ຢູ່ກຳລັງ ມັນຍັງອ່ອນຢູ່ເນາະ ແຕ່ວ່າໝາກມັນແກ່ແລ້ວນະ. ມັນເປັນໄປນະ ໝາກນ້ອຍທຸກຄົນ ສາລີແດງ ອັນນັ້ນນະ ເຂົາປິດແລ້ວ ເຂົາເອົານ້ຳມັນຍັງສົດຢູ່ ເຂົາຕົ້ມກິນມື້ນີ້ ມື້ກີ້ນີ້ນະ ຫວານເດ້. ຮັລໂຫຼ ນີ້ທຸກຄົນ ແກ່ແລ້ວ ເຮົາຊິມາຊອຍໆ ເອີ ວ່າເຍີະເຮັດສາລີເຮົາກາດ ແຕ່ວ່າມັນບໍ່ທັນທຸກຄົນເອີຍ ເຮັດອັນນີ້ເອົາ ຢ່າມັນຊາ ອັນນີ້ກໍຊາກັນໄປຈັກ. ນີ້ກໍມີເຮົາເນາະ ມຶງຄືກວາດ ກວາດຕົວທີ່ລົງວະ. ນີ້ກິນແຕ່ເຫິງແລ້ວໃດ໋ ຫາບໍ່ໄດ້ກິນ ເພາະວ່າບໍ່ມີໝາກສາລີ ແລ້ວກໍບໍ່ໄດ້ຊື້ມາ ຢູ່ຕະຫຼາດນະແພງແທ້ທຸກຄົນເອີຍ 25,000 ນີ້ນະ ມີຮອດ 10 ໝາກ ປະມານຈັກໝາກ ປະມານ ເພາະວ່າໝາກໜຶ່ງນະ 6,000 6,000 8,000 ພຸ້ນ. ໂທດເດີເນາະ. ເຈົ້າແກ່ນຳທີ່ບ້ານເລີຍນະແມ່ ບ້ານເຮົານີ້ລະ ໄປເອົາຜົວຕະພຸ້ນ ນ້ອງເມກູນ ນ້ອງເມບໍ່ກູນ ເອີ ນ້ອງເມບໍ່ກູນ ອຸ້ຍມັນ ກໍຍັງວ່ານະ ຜົວຜູ້ນັ້ນນະ ແກ່ເພິ່ນວ່ານ້ອງເມບໍ່ກູນ ອຸ້ຍມາ ມາ ອັນມານະ ມາອັນນັ້ນນະບໍ່? ເມຕະກູນນະ ໄປສອງໄອ້ນ້ອງກໍບໍ່ມານະ ເປັນຄົນກໍແມ່ນ ບໍ່ຊ່ວງກໍແມ່ນ ໄປທາງຄົນ ເອີ ລູກນະ ເຮມາລະ ຈະເກັບໄປຂີ້ຝຸ່ນທັງໝົດ. ພາຍ ມີດນີ້ ມີດເຮົາຂູດໄປນຳໄງ ມີດເຮົາເຫັນເດ້ ເຮົາໄປໜ້າວ່າຢ່າຫາລະ ລືມ ນີ້ມັນກໍຫຼາຍເຕີບຢູ່ ເດັກມື້ 13 ກໍໄປ ນຸ່ງຂະໜ້ອຍ ຂະໜ້ອຍໄປຖົມໃຫ້ຂະໜ້ອຍ ໄປເອົາແລ້ວກໍມາແລ້ວ ເອົາໂທລະສັບ ເອົາ ໄປເອົາ ເດີ ເອົາມາເລີຍບະ ຈັດ ໂລະສາຄູໃສ່ອີ່ແມ່ໂລະລະ ເຮົາຊິເອົາອັນໄປ ອັນນີ້ໄປຕົ້ມກ່ອນທຸກຄົນເອີຍ ຕົ້ມສຸກ ຕົ້ມສຸກຈຶ່ງອັນນັ້ນ ລົງມາເສີບກະທິ ຫາເຄີຍເຮັດຄັ້ງແລກໃດ ບິດມີເມຍຄັ້ງແລກ ເຮັດ ເຄີຍເຮັດຢູ່ ແຕ່ວ່າເຮັດແຕ່ເຫິງແລ້ວ ກໍເລີຍແບບວ່າໄມ່ຄ່ອຍເຮັດຊື່ ອ່ະ ເສີບ ເອົານີ້ລົງໄປ ຈັກມ່ານບໍ່ ແປດມ່ານບໍ່ ແປດມ່ານ ຍັງບໍ່ ເຮົາກິນເອງ. ໂອ້ຍ ບໍ່ກໍກຳນົດເວລາເລີຍ ຕ້ອງ ອະໄລວະ ອັນນີ້ ໂອ້ ຮູ້ແລ້ວ ນີ້ ທີ່ບໍ່ອີ່ຫຍັງ ໄປຊິມຂ້າວ ຕັກຂຶ້ນມາ ໝູຍັງຖອດລົງຢູ່ວ່າເລີຍຊະ ຈະຫົວຈະປວດແກ່ ຮ້ອນເດ້ ແຊບ ແຕ່ວ່າມີຫວານຄັກເລີຍ ເຮົາໃສ່ນ້ຳຫຼາຍກວ່ານີ້ນະ ຮູ້ສຶກບໍ່ ເຂັ້ມບໍ່? ເຊີອັນນີ້ໜ້າຈະພໍດີ ບາງທີນ້ຳຕານຍັງທັນໄດ້ເປີດຄັກເລີຍ. ພໍແລ້ວ ພໍ ຕັກລົງເລີຍ. ໂອ້ຍ ນັ່ງ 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 ເອົາອັນນັ້ນມາເຮີ້ຍ ເອົາສາຄູມາ ຊອດແລ້ວບໍ່? ນີ້ທຸກຄົນ ເຮົາຊິເອົາຫົວສາຄູເຊີນະ ໂລະເປະໂພດ ເອີຍ ໂລະເປີຍໂພດ ເຊີແລ້ວກໍງາມດີນີ້ນະ ຈະແຊບ ແຊບ ເປັນຕາແຊບອີກ ເຮົາເນັ້ນອະລ່ອຍ ໂອ້ ທຸກຄົນເອີຍ ວ່າເຊີກະທິສອງປ່ອງ ເບິ່ງແນ່ ມັນເປື່ອຍແລ້ວມັນຂີ້ແຕກນະ ມັນແຕກເອົາແຕ່ໃດ ເຮົາເຊີນີ້ກໍເພາະວ່າອັນນ້ຳຫຼາຍ ເຮົາເຊີນ້ຳຫຼາຍແລ້ວ ເອົາເທລົງ ເທລົງ ໂອ້ ມັນເປັນອັນນີ້ດີກວ່ານະ ເທລົງ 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 ໂອ້ຍ ມີຈຳພີດ້ວຍນະຄື ໂອ້ໂຫ ທຸກຄົນ ກວາດເອົາແນ່ ແມ່ຄິດຊິກວາດເອົາແນ່ ໂອເຄ ເຮົາກໍຕັກໃສ່ນີ້ເລີຍ ວ້າ ບໍ່ກະໂຕ ຢຸດ ຊິມກ່ອນ ລະວັງເຊີ ເອົາມາຊິມ ມາຊິມ ພໍແລ້ວບໍ່? ຢ່າດື້ນະໄກ່ ຊິມເບິ່ງ ເດີ ຫວານຄັກອີ່ຫຼີນະ ກະດຽວຄືເຄັມ ເພາະວ່າກິນກີ້ນີ້ເຄັມ. ມາທຸກຄົນ ເຮົາຊິມາຕັກເກີ ຫວານ ຫວານ ນ້ຳຕານກ້ວຍແລ້ວກໍຫວານ ເກີຫ້ວຍ ເປັນກ້ອນດ້ວຍນີ້ນະ ນີ້ ບໍ່ ຕະປູເທົ່າໃດເຕະໄດ້ເລີຍ. ຢ່າງສວຍງາມ ພໍດີ ນ້ຳກະ ຜູ້ລະມັກສູດນ້ຳກະ ເຮົາລະມັກສູດນ້ຳເນາະ ມັນມີອະລືຕື້ຕາດເດ້ ນ້ຳມັນ ເດີ ຫວານ ຫວານ ຕ້ອງຫວານ ຕ້ອງຫວານ ມັກຫວານເນາະ ມັນຕ້ອງຫວານ ເພາະວ່າມັນຕ້ອງຫວານເນາະ. ມາເດີທຸກຄົນ ກິນຕົວຫວານເດີ ກິນນຳກັນເບິດທຸກຄົນ. ຜູ້ນາງຫຼັບລະ ຍັງແຕ່ກະແດວ ສັງເກດເຕະ ໂອ້ຍ ນີ້ ສຸກລະ ແຕ່ວ່ານ້ຳມັນຈະຫຼາຍໄປໜຶ່ງ ໄມ່ໄດ້ແລ້ວ ຫຼາຍ ໄຜຫວານ ຂອງຄູເປີຄັກເລີຍເນາະ. ເຫຼັ້ມນະ ເຮັດນ້ຳດຽວແມ່ ເຫຼັ້ມນະ ເຮັດນ້ຳດຽວບໍ່? ເອົາເຫຼັ້ມ ໂອ້ຍ ເວລາ ຫຼັງກ່ອນ ຕະຫຼາດນີ້ຈະ ເອົາແກງ ເປັນແຊບເລີຍ ນົມ ເອົາໄປເຮັດອັນນ້ຳຫວານໃສ່ນ້ຳແຂງເລີຍ. ເອີ ນ້ຳແຂງບໍ່ໃສ່ຫວານ.